ເນາະ ກໍມີສາຍເຂົ້າມາອີກແລ້ວເນາະ ສາຍໜຶ່ງເນາະ. ສະບາຍດີ. ສະບາຍດີ. ເຈົ້າ ສະບາຍດີ. ເປັນຈັ່ງໃດເນາະ? ເຈົ້າ ກະຄືສອງສາມມື້ຜ່ານມາຫັ້ນເນາະ ເຈົ້າ ເຮົາກະໄດ້ເຫັນຂ່າວເລື່ອງການມອບພະພຸດທະຮູບໃຫ້ນັກທຸລະກິດຫວຽດນາມບໍ ຫຼືວ່າໃຫ້ທາງຫວຽດນາມຫັ້ນເນາະ. ທັງໆທີ່ວ່າພະພຸດທະຮູບອົງນີ້ນະ ມັນເປັນພະພຸດທະຮູບເກົ່າແກ່ 400 ປີ ສະໄໝ ເຮົາເບິ່ງຮູບລັກສະນະແລ້ວມັນຄ້າຍກັນກັບອັນນ່າ ພະສຸກ ພະເສີມ ພະໄສຫັ້ນນະ ສິລະປະລ້ານຊ້າງເມື່ອຕອນກາງ ມັນຄ້າຍຄືກັນ. ແລ້ວເຮົາກໍເກີດມີຄຳຖາມວ່າມັນເກີດຂຶ້ນມາໄດ້ແນວໃດ? ແມ່ນໃຜເປັນຜູ້ອະນຸມັດ? ແມ່ນໃຜເປັນຜູ້ໃຫ້ຫັ້ນນະ? ແລະ ຍິ່ງເປັນທີ່ຕັ້ງຄຳຖາມຫຼາຍຂຶ້ນຫັ້ນ ກໍຄືອັນພິທີການຕ່າງໆຫັ້ນ ເອົາໄປກໍແບບງຽບໆຫັ້ນນະ. ເຈົ້າ. ເອົາໄປກໍແບບງຽບໆ ແລ້ວມັນກໍເຮັດໃຫ້ເຮົານີ້ຕັ້ງຄຳຖາມວ່າ ອ້າວ ບ້ານນີ້ເມືອງນີ້ມັນບໍ່ມີຜູ້ ບໍ່ມີເຈົ້າ ບໍ່ມີຈອມບໍ ຄືວ່າເຮັດ ຄືວ່າອັນນ່າ ງຽບໆແທ້ຫັ້ນນະ. ທຳມະດາພິທີການມັນກໍຕ້ອງແມ່ນອັນນ່າເນາະ ຄັນເວົ້າໃຊ້ຄືອັນນ່າ ບູຮານເນາະ ເຮົາກໍເຮັດແບບຕ້ອງມີຄ້ອງມີກອງ ມີພິທີແຫ່ຂະບວນກັນຄັກແນ່ຫັ້ນນະ. ອັນນີ້ເຮັດແບບລັບໆລໍໆ ເອົາໄປແບບເຊີຍໆຫັ້ນນະ. ແລ້ວເຮົາກໍຄິດວ່າຫຼາຍຄົນກໍສະແດງຄວາມຄິດເຫັນ ຜູ້ຂ້າກໍແມ່ນຜູ້ໜຶ່ງແຫຼະ ທີ່ ໂອ້ ເຫັນພາບໂຕນັ້ນແລ້ວນ້ຳຕາຕົກເດ້. ໂອ້. ອ້າວ ມັນເປັນເຖິງຂັ້ນນີ້ພຸ້ນບໍ ວ່າຫັ້ນນະ. ເຈົ້າ. ຫັ້ນນະ. ແລ້ວໃນເວລາທີ່ວ່າເຂົາເຈົ້າມາຂົນເອົາເຫັນພາບໂຕນັ້ນແລ້ວ ລອງອະທິບາຍຄວາມຮູ້ສຶກເບິ່ງວ່າເປັນຈັ່ງໃດ? ບໍ່ໄດ້ຍິນຄັກ ວ່າອີກບາດໜຶ່ງ. ຄວາມຮູ້ສຶກຂອງເຮົາເປັນຈັ່ງໃດ ໃນເວລາທີ່ເຫັນພາບທີ່ວ່າເຂົາເຈົ້າມາຂົນເອົາພະພຸດທະຮູບໄປ ແລ້ວເອົາໄປນັ່ງໃສ່ ເອົາໄປອັນນ່າ ວາງໃສ່ເບາະລົດຫັ້ນ ແລ້ວກໍຂົນອັນແທ່ງນັ່ງຂອງເພິ່ນເອົາໃສ່ໃນລົດຫັ້ນນະ ໂດຍທີ່ວ່າກໍມີແມ່ຍິງຄົນຫວຽດນາມທີ່ວ່າຄືຊິແມ່ນມານຳລົດຄັນນັ້ນອີກ ກໍຄືຊິນັ່ງຢູ່ໃນລົດຄັນນັ້ນກັບພະພຸດທະຮູບອົງດັ່ງກ່າວນັ້ນອອກໄປຫັ້ນນະ. ເຮົາເຫັນວ່າມັນບໍ່ຖືກຕ້ອງຫັ້ນນະ ມັນບໍ່ຄັກບໍ່ແນ່ ແລະ ມັນເຮັດຄືແບບບໍ່ເຄົາລົບ ບໍ່ນັບຖືຕໍ່ອັນນ່າ ສິ່ງທີ່ເຮົາບູຊາ ເຮົານັບຖືວ່າມັນເປັນສັກສິດຫັ້ນນະ ຄືມັນແບບເຮັດງ່າຍໂພດຫັ້ນນະ. ໂອ້. ເຈົ້າ. ຊິຖືໄປກໍຖືໄປຊື່ໆ ເຮັດແບບລັກເອົາຊື່ໆນີ້ນະ ເຮົາເບິ່ງແລ້ວມັນບໍ່ຄັກບໍ່ແນ່ ມັນບໍ່ຖືກບໍ່ຕ້ອງຫັ້ນນະ ອີກຢ່າງໜຶ່ງຫັ້ນນະ. ຄ້າຍໆຄືການລັກເອົາພຸ້ນວ່ານີ້ ໂຕນີ້. ແມ່ນລະ ຢາກວ່າຈັ່ງຊັ້ນເດ້ ຄັນວ່າບໍ່ມີຄົນນັ້ນຖ່າຍຮູບຖ່າຍຄລິບອີ່ຫຍັງໃຫ້ເບິ່ງນີ້ ເຮົາຈະຄິດວ່າມັນເປັນການລັກເອົາແທ້ໆ ລະແບບນັ້ນ. ໂອ້ ມັນບໍ່ມີພິທີ ມັນບໍ່ມີຂະບວນ ມັນບໍ່ມີຜູ້ໃດນຳພາຫຍັງ ຄືເອົາຂຶ້ນລົດໄປ ແລ້ວກໍຕຽມຊິເອົາອອກໄປເລີຍນີ້ນະ. ໂອ້. ອັນນີ້ພາຍຫຼັງທີ່ເຫັນຮູບໃນວັນທີ 9 ຫັ້ນ ຂ້າພະເຈົ້າເອງກໍພະຍາຍາມທີ່ຈະຕິດຕໍ່ຫາອັນນັ້ນ ຄູບາອາຈານທີ່ຢູ່ວັດຫັ້ນເນາະ ໂດຍສະເພາະກໍມີຄົນຮູ້ຈັກຢູ່ຫັ້ນເນາະ. ເຈົ້າ. ກໍເລີຍໄດ້ຄວາມມາວ່າ ເລື່ອງມັນນັ້ນ ມັນເປັນແນວນີ້ ອັນຜູ້ທີ່ຈະມາຂໍນີ້ນະ ລາວກໍອາດຈະຫົວໃສໜ້ອຍໜຶ່ງເນາະ ຄືຫຼາຍເດືອນກ່ອນຫັ້ນ ລາວເຄີຍມາເຮັດບຸນຢູ່ວັດອັນນີ້ ອັນອີຕາເຈິນບັກຫ່ານີ້ນະ. ມາເຮັດບຸນຢູ່ວັດອັນອົງຕື້ນີ້ແຫຼະ ແລ້ວກໍໄດ້ມອບເບາະ ຖວາຍເງິນອີ່ຫຍັງໄປ 10 ປາຍກວ່າພັນໂດລາ ບໍ່ໃຫ້ ອປສ ສູນກາງຫັ້ນນະ. ແລະ ຂ້າພະເຈົ້າເອງກໍບໍ່ຄິດດອກວ່າການທີ່ລາວມາເຮັດບຸນອັນນັ້ນ ລາວມີຈຸດປະສົງອີ່ຫຍັງຫັ້ນນະ ແຕ່ວ່າການທີ່ອັນຜູ້ມອບ ຜູ້ອັນນ່າ ເອົາໃຫ້ນີ້ນະ ມັນຕ້ອງມີການຈັດຕັ້ງເນາະ ມັນຕ້ອງມີຫຼາຍຝ່າຍຮັບຮູ້ຫັ້ນແຫຼະ ມັນບໍ່ແມ່ນແຕ່ວ່າຜູ້ໃດຜູ້ໜຶ່ງລະຊິໃຫ້ໄດ້ໂລດຫັ້ນນະ. ເພາະວ່າອັນນີ້ມັນແຮ່ງເປັນການຂ້າມຊາດຂ້າມປະເທດພ້ອມຫັ້ນນະ. ຂ້າພະເຈົ້າຄິດວ່າມັນຕ້ອງມີເນາະ ວ່າໃຜຮູ້ ໃຜອະນຸມັດຫັ້ນນະ. ມີແຫຼະ ເພາະວ່າ ແຕ່ວ່າວິທີການແນວນີ້ຫັ້ນນະ ມັນເປັນທີ່ສົງໄສຂອງປະຊາຊົນ ຂອງໄທບ້ານ ຂອງໄທເມືອງຫັ້ນແຫຼ້ວເນາະ ມັນບໍ່ຄັກບໍ່ແນ່ນີ້ນະ. ມີ ຕ້ອງມີຜູ້ຮັບຮູ້ ເພາະວ່າກໍຄືເຮົາສະເໜີໄປເມື່ອກີ້ນີ້ວ່າ ອັນນ່າ ຕອນມາພົບກັບເຈົ້າອາວາດວັດອົງຕື້ ກໍແມ່ນວ່າມີຮອດ ແຕ່ວ່າໂດຍລວມແລ້ວຫັ້ນ ຂ້າພະເຈົ້າບໍ່ຮູ້ລະອຽດວ່າມີຄວາມເລິກເຊິ່ງສ່ຳໃດລະຫວ່າງອັນນັ້ນ ຄົນຫວຽດນາມຜູ້ນີ້ກັບອັນຄະນະສົງລາວ ຫຼືວ່າກັບລັດຖະບານລາວ ມີອີ່ຫຍັງທີ່ເລິກແລບກວ່າຫັ້ນ ມີອີ່ຫຍັງທີ່ຢູ່ເບື້ອງຫຼັງກັບການອັນໄດ້ພະອັນນີ້ໄປ ມີສິນ ມີອີ່ຫຍັງຄ້າງຄາກັນ ໂຕນີ້ຂ້າພະເຈົ້າກໍບໍ່ຮູ້ລະອຽດເນາະ. ກໍຈະໄດ້ຝາກນຳອັນຜູ້ຟັງທັງຫຼາຍນີ້ແຫຼະ ຕິດຕາມນຳຕື່ມວ່າມັນມີອີ່ຫຍັງຕື່ມອີກທີ່ເລິກລັບຊັບຊ້ອນກວ່າຫັ້ນອີກຫັ້ນນະ. ນອກຈາກເງິນ 10,000 ໂດລານັ້ນແມ່ນບໍ່? ນອກຈາກເງິນ 10,000 ໂດລາຫັ້ນແຫຼະ ບໍ່ ຄືທ່ານເອງກໍບໍ່ຮູ້ລາຍລະອຽດຫຍັງຄັກແນ່ເນາະ. ບໍ່ ອັນນີ້ກໍບໍ່ຮູ້ລາຍລະອຽດກັນຄັກແນ່ ກໍມີແຕ່ວ່າສອບຖາມນຳຜູ້ທີ່ຢູ່ພາຍໃນວັດຫັ້ນວ່າເພິ່ນເປັນມາຄືແນວໃດຫັ້ນນະ. ແຕ່ວ່າທ່ານເອງກໍສົງໄສບໍ່ວ່າ ຄືຊິມີແນວໃດແນວໜຶ່ງແມ່ນບໍ່? ຕ້ອງມີ ສົງໄສເຈົ້າ ຄິດສົງໄສ ຄິດວ່າມັນມີອີ່ຫຍັງທີ່ຢູ່ເບື້ອງຫຼັງອັນນີ້ ອາດຈະມີສິນບໍ່ ມີຫຍັງຄ້າງກັນ ມີບຸນຄຸນມີຫຍັງຄ້າງກັນບໍ່ ເຖິງວ່າຕ້ອງເຮັດແບບນີ້ຫັ້ນນະ ແບບລັກສະນະວ່າ ອັນນັ້ນ ສັງຄົມບໍ່ໄດ້ຮັບຮູ້ນະ. ດີແຕ່ວ່າຊາວບ້ານຊາວເມືອງຍັງຮູ້ທັນ ແລ້ວກະຍັງຄັດຄ້ານ ຫຼືວ່າທັກທ້ວງໄວ້ທັນນີ້ນະ ກໍຍັງວ່າດີທີ່ໄດ້ເຫັນວ່າເພິ່ນໄດ້ກັບຄືນມາຢູ່ບ່ອນເກົ່າແລ້ວຫັ້ນ. ແຕ່ວ່າອັນນີ້ຂ້າພະເຈົ້າເອງກໍຍັງບໍ່ທັນໄວ້ວາງໃຈເນາະ ແລ້ວກໍຝາກໃຫ້ທຸກທ່ານຕິດຕາມຕໍ່ອີກວ່າຢ່າສູ່ຟ້າວໄວ້ໃຈ ອັນນັ້ນເທື່ອ ເນາະ. ຈັກໜ້ອຍເຂົາຊິມາພາກສອງອີກບໍ່? ນັ້ນ ຫຼືວ່າ ແມ່ນລະ ມັນກໍເປັນຕາຢ້ານໄດ໋ ເພາະວ່າລາວຊິອ້າງຄຳເວົ້າເກົ່າ ອັນວ່າ ເອີ ເດ້ ເພິ່ນເຊັນອະນຸມັດໃຫ້ຂ້ອຍລະ ອັນນີ້ ບາງເທື່ອສາມມື້ດີສີ່ມື້ໄຂ້ ມາເອົາອີກ ຊິວ່າຈັ່ງໃດ? ເພາະນັ້ນຊ່ວຍຕິດຕາມຕໍ່ໄດ້ ໄວ້ໃຈບໍ່ໄດ້ກໍ ແກ້ວນີ້ໜ້າຍັກໃຈມານ ເພາະສະນັ້ນ ເພາະວ່າເງິນກະຈ່າຍໄປແລ້ວ ວ່າຊັ້ນຊະ. ແມ່ນແຫຼະ ລາວກໍຊິອ້າງວ່າ ຄັນເດ້ ຂ້ອຍກໍໄດ້ມາບໍລິຈາກ ມາເຮັດບຸນເຮັດທານຊ່ອຍແລ້ວເດ້ 10 ພັນກວ່າໂດລານີ້. ຫວາຍ ບາງທີກໍລາວກໍຊິເວົ້າຄືນນັ້ນແຫຼະ. ທ່ານບໍ່ຄິດບໍ່ວ່າ ຂໍໂທດ ທ່ານບໍ່ຄິດບໍ່ວ່າ ຄັນເອົາແທ້ໆນີ້ ຖ້າວ່າຖືວ່າເປັນການລັກເອົາໄປ ເພາະວ່າ ອັນນັ້ນ ທາງການລາວ ແມ້ກະທັ່ງກະຊວງຖະແຫຼງຂ່າວ ວັດທະນະທຳ ແລະ ການທ່ອງທ່ຽວຂອງລາວ ກະມີການສັ່ງການອອກມາວ່າ ບໍ່ອະນຸຍາດ ແລະ ປານນັ້ນ ທະນາຄານຫວຽດຫັ້ນກໍຍັງສາມາດເອົາໄປໄດ້. ຖ້າເວົ້າຕາມກົດໝາຍອາຍາ ຫຼືແມ່ນຫຍັງແລ້ວ ກໍຖືວ່າເປັນການລັກ. ຄັນລັກແລ້ວຕ້ອງມີການດຳເນີນຄະດີຊັ້ນຕົວະ ກໍຕ້ອງເອົາເລື່ອງເອົາລາວກັບພວກຂີ້ລັກ ແມ່ນບໍ່? ພຸ້ນແຫຼະ. ເພາະວ່າ ກໍຢາກວ່າຈັ່ງຊັ້ນອີ່ຫຼີ ອັນນີ້ເຮົາຖືວ່າລັກໄດ້ ພຶດຕິກຳເຮັດແບບລັບໆລໍໆແນວນີ້ ກໍຢາກວ່າຕັ້ງຂໍ້ຫາວ່າລັກໄດ້ພຸ້ນແຫຼ້ວ. ລັກຊັບ. ລັກຊັບອັນມີຄຸນຄ່າ ຄືເຮົາເວົ້າມາເມື່ອກີ້ນີ້ແຫຼະ ບໍ່ພຽງແຕ່ຄຸນຄ່າດ້ານການເງິນນະ ອັນນີ້ມັນຄຸນຄ່າອັນໃຫຍ່ສູງສຳລັບປະຊາຊົນລາວ ແມ່ນບໍ່? ແລະ ເປັນຫຍັງທາງການລາວຄືເມີນເສີຍຢູ່ ຄືບໍ່ມີການດຳເນີນມາດຕະການບໍ່ ຫຼືວ່າມາຊີ້ແຈງເລື່ອງນີ້ຢ່າງຂີ້ຮ້າຍກໍໄດ້ ແມ່ນບໍ່? ແມ່ນແລ້ວວ່າ ເຈົ້າ. ຫຼາຍໆຄົນກໍຝາກຖາມຢູ່ຜ່ານສື່ຕ່າງໆ ໂດຍສະເພາະທາງເຟສບຸກບໍ ຫຼືວ່າເຄືອຂ່າຍອັນນີ້ ກໍຝາກຖາມວ່າລັດຖະບານຄວນຈະອອກມາຊີ້ແຈງ ຫຼືວ່າທາງຝ່າຍວັດກໍຄວນຈະອອກມາຊີ້ແຈງວ່າມັນເປັນທີ່ໄປທີ່ມາແນວໃດ ມັນເປັນຫຍັງຄືເປັນແນວນີ້ຫັ້ນນະ. ເຈົ້າ. ຄັນບໍ່ຊັ້ນມັນກໍຊິຄາໃຈ ເປັນປະເດັນປັນຫາທີ່ຄົນຍັງຄິດຕໍ່ໄປ ຍັງບໍ່ມີຄຳຕອບທີ່ແນ່ນອນຫັ້ນນະ. ເພາະສະນັ້ນແຫຼະ ຜູ້ຂ້າເອງກໍຄິດວ່າຄວນຈະໃຫ້ທາງການອອກມາຊີ້ແຈງ ຫຼືວ່າອະທິບາຍຕື່ມອີກວ່າມັນຍ້ອນຫຍັງ ຖ້າສົມມຸດວ່າໃນກໍລະນີວ່າບໍ່ອະນຸຍາດໃຫ້ເອົາໄປແລ້ວນີ້ ຜູ້ກ່ຽວຍັງມາເອົາໄດ້ ແລ້ວກໍຍັງເອົາໄປໄດ້ 2 ຊົ່ວໂມງກວ່າ ແລ້ວຈຶ່ງໄດ້ກັບຄືນມານີ້ນະ. ເຈົ້າ. ຂອບອົກຂອບໃຈເນາະ.